ວ່າທາງແຕ່ເຮົານີ້ ວ່າຢາກພາກັນປຸກກະຕ໊ອບໃຫ້ເພິ່ນເນາະ. ອໍ ກໍເລີຍວ່າ ຂ້ອຍກໍຢາກສົມທົບເດ້ເນາະ ເທື່ອເລັກເທື່ອນ້ອຍຕາມກຳລັງຊັບວ່າຊັ້ນຫັ້ນນະ. ເພິ່ນກໍຝາກເງິນມາໃຫ້ພີ່ນ້ອງເອີຍເນາະ ແຕ່ວ່າຢູ່ນຳບໍ່ຈິດກັບບໍ່ແສນນີ້ມີແລ້ວເປັນບາງສ່ວນເນາະ. ອໍ ອາດຊິເລີ່ມແລ້ວ ເລີ່ມມື້ນີ້ແຫຼະ ບໍ່ແສນຊິສັ່ງເສົາເພິ່ນແລ້ວ. ອໍ ຄື ສັ່ງແລ້ວບໍ່? ສັ່ງກໍໄດ້. ເອົ້າ ມານຳກັນເດ້ ບໍ່ໄດ້ຮູ້ເດ້ວ່າມາມີງົບມີຫຍັງ. ສັ່ງອາຈານກິນນີ້ເດ້ ລາວ ອໍ ເປັນຜູ້ດູແລໃນບ້ານໃນເມືອງນີ້ ເປັນຜູ້ໃຫ້ພາສ້າງພັດທະນາໃນບ້ານ. ໂດຍ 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 ໂດຍ. ໂອເຄ ວ່າບໍ່ເປັນຫຍັງຫັ້ນນະ ບໍ່ເປັນຫຍັງດອກ. ໂດຍ ຍິນດີນຳແລ້ວຊັ້ນນະ. ມັນຈັ່ງໄດ້ມີເຮືອນຫຼາຍ ເຊືອກແລ້ວ ເປັນລູກໆ ຫຼັກໆ ແລ້ວໄປສ່ຽງບອກ. ອໍ ແລ້ວເພິ່ນວ່າຈັ່ງໃດແມ່ຕູ້? ເພິ່ນວ່າຜີໃນນາເຮັດ. ໂອ້ຍ ກໍເປັນຕາຢ້ານແທ້. ຢາກກິນໄກ່. ບັດນີ້ເຮັດຈັ່ງໃດບັດນີ້? ໂຍ ຫາໄກ່ຂາຈ້ຳມາແຫຼະ. ຕ້ອງໄດ້ແຕ່ງແກ້ບໍ່? ຈ້ຳແລ້ວກໍຮ້ອງມັນໄປກິນ. ພີ່ນ້ອງເອີຍເນາະ ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຕັດພາບມາມື້ນີ້ ໂອ້ ຄືຫຼໍ່ແທ້ເນາະ. ເຈົ້າເຫັນຕາຂ້ອຍແລ້ວ. ກໍແມ່ນຢູ່. ກ່ອນຢ້ານໝູ່ເວົ້າຫຼໍ່ນະ. ຢາກໃຫ້ໝູ່ເວົ້າຂີ້ຮ້າຍບໍ່? ກໍບໍ່ເວົ້າແລ້ວ ຂ້ອຍຢ້ານບໍ່ໄດ້ຂີ່ລົດນຳ. ຢ້ານ ຄ່າຍ້ອງ ຢ້ານບໍ່ມີເງິນຄ່າຍ້ອງບໍ່? ເອົາ ສະບາຍດີເດີເນາະ ສະບາຍດີ. ສະບາຍດີ. ມື້ນີ້ກະມານັ່ງຢູ່ຮົ່ມ ພີ່ນ້ອງເອີຍເນາະ. ຮົ່ມ. ເປັນຈັ່ງໃດ ໃສ່ແວ່ນແລ້ວ ຮູ້ສຶກວ່າຈັ່ງໃດ? ສະບາຍຕາ. ສະບາຍ. ບອກກໍດຽວວ່າຮູ້ສຶກວ່າມັນມືດແລ້ວ. ບໍ່ ອັນທີ່ມັນອັນນັ້ນ ມັນສະບາຍຕາເນາະ ເຈົ້າວ່າກີ້ເນາະ ດຽວມັນບໍ່ສະບາຍຕາ ສະແດງວ່າຜົມຈະປົກ. ແມ່ນບໍ່? ສະບາຍຕາ. ດົມໄປຍັງນະ? ໄດ້ກິນສະຕິງ. ໝູ່ເບິດກັນເບິດຄູ່ຄົນເນາະ. ບໍ່ໄດ້ ຂ້ອຍບໍ່ໄດ້ກິນໃດ. ແມ່ນບໍ່? ປັນກັນຄົນລະອັນນາຝາກັບວາສະລີກິນນີ້. ນີ້ກໍລູກທຸ່ງບໍ່ນີ້? ລູກທຸ່ງຕົວນີ້ເນາະ. ລູກທຸ່ງ ສະຕິງ ສະຕິງ. ໜຸ່ມນານວນໜາວຕິ. ໜຸ່ມນານວນໜາວ. ລູກທຸ່ງ ໂອ້ ຄືລຳໄຍ. ປຽບທຽບໄປແລ້ວບັດນີ້. ເປັນໃດກໍ ເຮົາມາມື້ນີ້ ມາຫາແມ່ຕູ້ຄູນມື້ນີ້ ມີຂ່າວດົງຂ່າວດີບໍ່ມື້ນີ້? ມີໃຜມີຂ່າວດີມື້ນີ້? ຂ່າວດົງຂ່າວດີ ຂ່າວດົງຂ່າວດີ ກໍມີຢູ່ພີ່ນ້ອງ. ມີບໍ່? ມີຢູ່. ທາງບໍ່ ຍັງບໍ່ທັນແຈ້ງຢູ່. ຍັງບໍ່ໄດ້ແຈ້ງ ຂ້ອຍກໍຍັງບໍ່ໄດ້ແຈ້ງ. ເອົາ ແຈ້ງຂ້ອຍກ່ອນກໍໄດ້. ເກັບຫຼັກ ຮູ້ກັນແຄ່ເຮົາສາມຄົນກໍໄດ້ ສີ່ຄົນເນາະ. ຂ້ອຍນັ່ງຕາສວດລູກນີ້ຫວາ ເຈົ້າກໍທຳໄມຂ້ອຍຮູ້ນະ. ກໍສີ່ຄົນນີ້ເດ້ ກໍຍັງວ່າສີ່ຄົນ. ນ້ອຍໃຈເດ້ ມີ FC ເພິ່ນຝາກເງິນມາ ບໍ່ຢູ່ໃນສາຍຕາໝູ່. ມີເພິ່ນຮູ້ວ່າທາງແຕ່ເຮົານີ້ ວ່າຢາກພາກັນປຸກກະຕ໊ອບໃຫ້ເພິ່ນເນາະ. ອໍ ກໍເລີຍວ່າ ຂ້ອຍກໍຢາກສົມທົບເດ້ເນາະ ເທື່ອເລັກເທື່ອນ້ອຍຕາມກຳລັງຊັບວ່າຊັ້ນຫັ້ນນະ. ເພິ່ນກໍຝາກເງິນມາໃຫ້ພີ່ນ້ອງເອີຍເນາະ ແຕ່ວ່າຢູ່ນຳບໍ່ຈິດກັບບໍ່ແສນນີ້ມີແລ້ວເປັນບາງສ່ວນເນາະ. ອໍ ອາດຊິເລີ່ມແລ້ວ ເລີ່ມມື້ນີ້ແຫຼະ ບໍ່ແສນຊິສັ່ງເສົາເພິ່ນແລ້ວ. ອໍ ຄື ສັ່ງແລ້ວບໍ່? ສັ່ງກໍໄດ້. ເອົ້າ ມານຳກັນເດ້ ບໍ່ໄດ້ຮູ້ເດ້ວ່າມາມີງົບມີຫຍັງ. ສັ່ງອາຈານກິນນີ້ເດ້ ລາວ ອໍ ເປັນຜູ້ດູແລໃນບ້ານໃນເມືອງນີ້ ເປັນຜູ້ໃຫ້ພາສ້າງພັດທະນາໃນບ້ານ. ໂດຍ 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 ໂດຍ. ໂອເຄ ວ່າບໍ່ເປັນຫຍັງຫັ້ນນະ ບໍ່ເປັນຫຍັງດອກ. ໂດຍ ຍິນດີນຳແລ້ວຊັ້ນນະ. ມັນຈັ່ງໄດ້ມີເຮືອນຫຼາຍອີກຫຼາຍຫຼັງເນາະ. ໂດຍ ຄືປຸກເຮືອນສ້າງບ້ານສ້າງເຮືອນນີ້ບໍ່ໄດ້ມີບັນຫາຫຍັງບໍ່? ບໍ່ມີ ໄປປຸກຢູ່ເດີ່ນເຮົາເອງ ເດີ່ນເຮົາຢູ່ປ່າພຸ້ນ. ວ່າແລ້ວເຮີ້ຍ 3 ແມັດ 50 ນະ ປະມານ 3 ແມັດ 50. ເສົາບໍ່? ເຮົາກໍເອົາແບບບໍ່ໄດ້ອັນນັ້ນແຫຼະ. ໄມ້ລາວເດ້ເນາະ ເອົາແຍະຢູ່ເນາະ. ເດ້ ໄມ້ເສັ້ນນະຂອງລາວຕົວນັ້ນ. ອໍ ບໍ່ ຕົວນີ້ຂອງເກົ່ານີ້ຄືບໍ່ເອົາ. ບໍ່ ຂອງເຮືອນນີ້ ມີເຮືອນເກົ່າ ທີ່ວ່າມີເຮືອນເກົ່າເພິ່ນມາ ທີ່ວ່າ ແມ່ນ ເພິ່ນລູກສາວລາວ ລູກໃພ້ລາວແລ້ວ. ໂອ້ ອັນນັ້ນບໍ່? ເອົ້າ ດິນຕົວນີ້ກໍເປັນດິນລູກສາວກັບລູກໃພ້ລາວ. ຂ້ອຍເຄີຍມາຖ່າຍສຳພາດຢູ່ໃດ໋. ປະໄວ້ ຄືຕົວນີ້ບໍ່ເອົາມາກ່ຽວຂ້ອງນະ ປະໄວ້ນີ້ຕ່າງຫາກ. ປະໄວ້ໂລດເນາະ ເອົາຕົວໃໝ່ໃຫ້ລາວຊະເນາະ. ໃໝ່ ຊື້ໃໝ່ໄປເລີຍ. ບາດນີ້ອັນເສົາເທົ່າໃດເພິ່ນເອົານຳ? ເສົາລະແສນ. ເສົາລະແສນ. ເຈົ້າເອົາຈັກເສົາ? ກໍສ້າງເພິ່ນຫົກເສົາ. ຫົກເສົາ. ປະມານກໍເພີ່ມອີກເສົາກໍໄດ້ເນາະ. ເຮັດ ສາມເນາະ. ເປັນເກົ້າເນາະ. ເອົາ 9 ແສນ ກໍວ່າເສົາລະແສນກະ 9 ແສນ. 9 ແສນ 9 ແສນ ເກົ້າເສົາເນາະ. ຖືວ່າ ເຮັດແບບຊົງ ຍັງທຳມະດາຢູ່ເດ້ເນາະ. ມັນເປັນແບບວ່າ ຄືເວົ້າແຫຼະ ບາງເຂດ ບາງໝ່ອງກໍເສົາລະ ສາມຜູ້ໃດ ບໍ່ໄດ້ຖືກໃດວ່າຊີ້ໃດ. ແຕ່ວ່າເພິ່ນບັດຢາກຊ່ອຍຫັ້ນແຫຼະ ຢາກຊ່ອຍແມ່ຕູ້. ອໍ ໂດຍ ເພິ່ນກໍຫາມາຊ່ອຍກັນຫັ້ນແຫຼະ. ແມ່ນ ເພິ່ນກໍເປັນອາຈານທີ່ວ່າເປັນຜູ້ເຮັດໄຟ ໄຟສ້າງນຳບ້ານນຳເມືອງ ເຮັດໂຮງຮ່ຳໂຮງຮຽນຢູ່ໃນນີ້ຢູ່ແລ້ວນະ. ໂດຍ ຢາກໃຫ້ພໍ່ແມ່ປະຊາຊົນໄດ້ຢູ່ແລ້ວເນາະ. ໂດຍ ໂດຍ ບັດນີ້ເຮັດອັນນີ້ຊິເຮັດຂະໜາດສ່ຳໃດເກາະ? ເບິ່ງຕາມຕົວຈິງກ່ອນເນາະ ບໍ່ໃຊ່ ເບິ່ງຕາມຕົວຈິງກ່ອນ. ຕົວນີ້ຫາກໍໄດ້ອັນນ່າເສົາມາຫັ້ນນະ. ອໍ ຕ້ອງລໍເສົາມັນກ່ອນເດ້ເນາະ. ແມ່ນ ເອົາ ຕົວນີ້ໃຫ້ FC ລໍລຸ້ນເບິ່ງກ່ອນວ່າມັນຊິໃຫຍ່ນ້ອຍສ່ຳໃດ. ໂດຍ ແຕ່ວ່າເຮົາກໍເຮັດເພື່ອ ກໍສ່ຳລາວຢູ່ຫັ້ນແຫຼະພີ່ນ້ອງເອີຍເນາະ ບໍ່ນ້ອຍບໍ່ໃຫຍ່ເກີນໄປ. ຄົນຜູ້ດຽວເນາະ. ແມ່ນໆ ເຮັດພໍດີຢູ່. ເພາະວ່າຫັ້ນຕ້ອງມີຊານມີຫຍັງ ໝ່ອງລາວໜຶ້ງເຂົ້າໜຶ້ງນ້ຳເດ້ ໝ່ອງວ່າເຂົ້າວ່ານ້ຳເນາະ ມັນກໍຕ້ອງມີຫັ້ນແຫຼະ ເພາະວ່າ ແຕ່ຄວາມສູງຄວາມຕ່ຳນີ້ກໍຈະໄດ້ຈັ່ງປຶກສາກັນອີກເທື່ອ. ຂ້ອຍວ່າຢາກ ອັນນີ້ມັນສູງໃຫ້ລາວເຂົ້າຕາລາງໄວ້ເດ້. ເພາະວ່າ ເນາະ ແມ່ນຢູ່ ແມ່ນຢູ່ ໃຫ້ເຂົ້າຕາລາງໄວ້ ບໍ່ໃຫ້ແບບວ່າເຂົ້າບໍ່ໄດ້ຊີ້ນະ. ບໍ່ ບາງທີຢາກເອົາເຄື່ອງເອົາຂອງໄວ້ຕາລາງນີ້ຊັ້ນເນາະ. ບໍ່ຕ່ຳແລ້ວກໍບໍ່ສູງເກີນໄປເນາະ. ແມ່ນ ມັນແບບວ່າພໍດີເຮົາເຂົ້າໄປນັ່ງເດັດໄດ້ຊີ້ນະ. ແມ່ນໆ ໂອ້ຍ ແມ່ນໆ. ຄັນເຮົາເຮັດຕ່ຳກໍມັນກໍເສຍພື້ນທີ່ຕາລາງຊີ້ ມັນກໍບໍ່ໄດ້ໃຊ້ງານປົກກະຕິທີ່ເຮົາຊິໄດ້ຢູ່ທາງຕາລາງນຳຊີ້ນະ. ຕາລາງກໍນັ່ງໄດ້ເນາະ ເທິງໆກໍນັ່ງໄດ້. ໂອ້ ຖືກຕ້ອງ ຖືກຕ້ອງ ບ່າວແສນນີ້ ຈະຄວາມແທ້ບ່າວແສນ. ເອົ້າ ຊຶ້ງບໍ່ນະ? ວ່າມາໄດ້ໃຫ້ໂລດເນາະ. ແລ້ວ ດຽວກໍນ້ຳຕາແຕກ ນ້ຳຕາແຕກເລີຍ. ດີໃຈເດ້ເນາະ ດີໃຈ. ແຕ່ວ່າແສນລາວດີໃຈນຳແມ່ຕູ້ຄູນລາວ ຈົນໄຫ້ນຳພີ່ນ້ອງເອີຍ. ດີໃຈນຳລາວເນາະ ລຸ້ນໄປ. ຖືວ່າມາ ເຮົາມາມື້ນີ້ກໍມີຂ່າວດີມາແຈ້ງນຳ ແລ້ວກໍນີ້ເນາະ. ຖືວ່າດີໃຈນຳພີ່ນ້ອງເອີຍ ໄປພີ່ນ້ອງເອີຍ ວ່າມັນຊິເປັນແນວໃດໃນເລື່ອງແມ່ຕູ້ເພິ່ນນີ້ເນາະ. ໂດຍ ຄື FC ເຫັນທີ່ຜ່ານມາຫັ້ນແຫຼະ ເລື່ອງຄອບຄົວລູກເຕົ້າເພິ່ນ FC ກໍຊາບກັນດີ. ບັດນີ້ ໂດຍ ເຮົາກໍຢ່າແຫຼະ ບໍ່ເວົ້າເຖິງແຫຼະ ມີແຕ່ຕັ້ງຈິດຕັ້ງໃຈເນາະ ເຮັດໜ້າທີ່ຕາມທີ່ວ່າທາງຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ໃຫ້ມັນສຳເລັດ ແລ້ວເຮົາກໍ ໂອ້ ດີໃຈແລ້ວ ລາວມີບ່ອນພັກບ່ອນເຊົາ ແບບນີ້ນະພີ່ນ້ອງ. ໂດຍ ເປັນທີມໃໝ່. ຮະ? ນ້ອງແວ່ນບໍ່? ເກັ່ງແລ້ວ ແຕ່ວ່າທັງ ທ່ານໄດ້ແຈ້ງແມ່ຕູ້ເພິ່ນບໍ່? ຍັງລຸ້ນ ລໍລຸ້ນຢູ່ເນາະ. ມັນແຈ້ງແລ້ວ. ພີ່ນ້ອງເອີຍ ເອົາ ພີ່ນ້ອງເອີຍເນາະ ທາງບ່າວຕ້າເພິ່ນສຳພາດຖາມໄຖ່ແລ້ວ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ຕັດພາບມາມື້ນີ້ເນາະ ທາງແມ່ຕູ້ລາວກໍກຳລັງມາຮອດດົງເນາະ. ຢູ່ພີ້ກໍເອີ້ນດົງຄືກັນບໍ່ແມ່ຕູ້? ລາວເຖິງດົງ. ດົງບໍ່? ລາວລຸ່ມຄືຜູ້ຂ້ານີ້ກໍ ເຮືອນເນາະ. ຄືທາງແມ່ນີ້ບໍ່ໄດ້ເປັນອັນຄົນລາວເທິງບໍ່? ບໍ່ໄດ້ເປັນລາວເທິງໄດ໋ ເວົ້າບໍ່ເປັນເດ້. ແມ່ບໍ່ເປັນ. ບໍ່ເປັນເນາະ. ເອົາ ສະບາຍດີເດີເນາະ ສະບາຍດີ. ເອົາ ຂໍອະນຸຍາດເດີ. ເຮີ້ຍ ກຶບ ໂອ້ຍ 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 ຂໍໂທດ ຂໍອະໄພຫຼາຍໆເນາະ. ມາແຕ່ໃສເກາະກີ້ນີ້? ມາແຕ່ໄປສ່ຽງເບິ່ງຫຼານ. ເອົ້າ ເປັນຫຍັງຄືໄດ້ສ່ຽງເບິ່ງ? ເອົ້າ ລົດເຈືອກ ລົດເຈືອກແລ້ວເປັນລຶກໆລັກໆ ແລ້ວໄປສ່ຽງ. ອໍ ແລ້ວເພິ່ນວ່າຈັ່ງໃດແມ່ຕູ້? ເພິ່ນວ່າຜີໃນນາເຮັດ. ໂອ້ຍ ກໍເປັນຕາຢ້ານແທ້. ຢາກກິນໄກ່. ບັດນີ້ເຮັດຈັ່ງໃດບັດນີ້? ໂຍ ຫາໄກ່ຂາຈ້ຳຫັ້ນແຫຼະ. ຕ້ອງໄດ້ແຕ່ງແກ້ບໍ່? ຈ້ຳແລ້ວກໍຮ້ອງມັນໄປກິນ. ຮ້ອງຜີນະບໍ່? ຮ້ອງຜີໄປກິນແລ້ວກໍ ໂອ້ ຄັນມັນແມ່ນກໍດີ ຄັນບໍ່ແມ່ນແລ້ວກໍ ບໍ່ດີບໍ່? ບໍ່ດີຄືເກົ່າຫັ້ນແຫຼະ. ອໍ ກໍລຶກໆລັກໆຄືເກົ່າຫັ້ນແຫຼະ. ມັນເປັນຈັ່ງໃດເກາະ? ໂອ້ຍ ກົກລົດເຈືອກ ລົດເຈືອກແລ້ວໄປປົວ ແພດກໍດີແລ້ວ ມາແລ້ວບາດນີ້ພັດເປັນ ຢາກຂີ້ລະຂີ້ ຢາກຍ່ຽວລະຍ່ຽວ ທັນຍ່ຽວໃນໃສກໍຍ່ຽວ ຢາກຂີ້ໃນໃສລະກໍຂີ້ຫັ້ນນະ. ເປັນແນວນີ້ເນາະ. ເປັນແນວນັ້ນ. ບັດນີ້ກໍເລີຍໄປ ເພິ່ນລະບໍ່ຄັກບໍ່ແນ່ ກໍເລີຍໄປເບິ່ງໝໍເບິ່ງໄພ້ເບິ່ງບໍ່? ແຕ່ງຄັນລຳເບິ່ງ. ອໍ ວ່າສາເຫດເປັນຍ້ອນຫຍັງເນາະ? ສາເຫດເປັນຍ້ອນຫຍັງເພິ່ນວ່າ. ໂດຍ ທາງເພິ່ນເພິ່ນວ່າຜີເຮັດ. ໂດຍ ອໍ ມາລູກເຂົາເຈົ້າແນວນັ້ນ ຄັນເຈັບໄຂ້ແລ້ວເຂົາເຈົ້າໄປສ່ຽງ ຄັນອາໂລແມ່ນີ້ ຄັນເຈັບໄຂ້ໄປໂຮງໝໍ. ໂດຍ. ມັນບໍ່ຄືກັນ ອັນນີ້ໄປສ່ຽງເບິ່ງ ໄປລຳເບິ່ງ. ເວົ້າງ່າຍຄືຄວາມເຊື່ອເນາະ ຄວາມເຊື່ອສ່ວນບຸກຄົນເນາະ ໃນຕາມໝູ່ບ້ານສ່ວນຫຼາຍເພິ່ນກະເຊື່ອທາງນີ້ເນາະ ເພິ່ນກະໄປເບິ່ງທາງນີ້ກ່ອນເພິ່ນດອກເນາະ ຖ້າວ່າໄປທາງແພດທາງໝໍທາງຫຍັງມັນບໍ່ເຊົາ ເພິ່ນກະໄປເບິ່ງທາງນີ້ເນາະ. ຂອງໄປທາງແພດທາງໝໍເພິ່ນໄປເບິດແລ້ວເດ້. ອໍ ຄືວ່າເຮັດໄດ້ຫຼາຍວິທີເນາະ ຫຼາຍ ໄປທາງແພດທາງໝໍແລ້ວກະຍັງບໍ່ຊົງບໍ່ເຊົາເນາະ ກະເລີຍໄປທາງຕາບໍ່ເຫັນເນາະ. ພີ່ນ້ອງເອີຍເນາະ ກະບໍ່ເຊື່ອກະຫ້າມລົບຫຼູ່ເນາະ. ບໍ່ເຊື່ອກະບໍ່ລົບຫຼູ່ເດ້ພີ່ນ້ອງເອີຍເນາະ ເພາະວ່າຕ້ອງໃຊ້ວິຈາລະນະຍານໃນການຮັບຊົມເນາະ ເພາະວ່າມັນ ອັນນີ້ກະເປັນຄວາມເຊື່ອພີ່ນ້ອງເນາະ ສ່ວນບຸກຄົນຄືກັນພີ່ນ້ອງເອີຍ. ກະເລີຍໄປແຕ່ເຊົ້າພຸ້ນບໍ່? ສາຍເຕີບ. ຈັ່ງໃດຄືຮູ້ວ່າພວກລູກມາບາດນີ້? ພວກລົດເຮັດທາງນີ້ ແມ່ໃຫຍ່ເມືອໄວໆຢູ່ວ່າ ພວກທີມງານມາຢູ່ໃນເຮືອນຫັ້ນ. ອ້າວ ແມ່ໃຫຍ່ກໍບໍ່ຮູ້ຈັກ ແມ່ໃຫຍ່ກໍໄປຫັ້ນແລ້ວ. ແມ່ໃຫຍ່ບອກທີມງານວ່າ ຊື້ໂທລະສັບໃຫ້ເສຍ ເຂົາເຈົ້າຫຍອກຫັ້ນເດ້. ໂດຍ. ໂອ້ຍ ແມ່ໃຫຍ່ຫຼິ້ນໂທລະສັບກໍບໍ່ເປັນ. ໂດຍ. ຕົວເອງວ່າ ເຂົາກໍຫົວ ເຂົາຂັບລົດລີດຫົນທາງ. ໂດຍ. ແນວບໍ່ເຄີຍຫຼິ້ນບໍ່? ບໍ່. ບໍ່ເຄີຍຫຼິ້ນຈັກເທື່ອ? ບໍ່ເຄີຍຈັກເທື່ອ. ໂດຍ ພີ່ນ້ອງເອີຍເນາະ ບໍ່ເຄີຍຫຼິ້ນຈັກເທື່ອ. ແຕ່ມີແຕ່ຄັນວ່າລູກຢາກມາແລ້ວ ມີແຕ່ເອົາເບີໄທບ້ານນີ້ນະ ໂທໃສ່ໄທບ້ານເຂົາ. ໂດຍ ນີ້ແຫຼະຊິເອົາເບີພໍ່ເພິ່ນໄວ້ ບາງເທື່ອບັດຊິມື້ຊິມາກໍຈັ່ງໄດ້ໂທປະສານງານກັບທາງພໍ່ເພິ່ນໄວ້ ແລ້ວກໍບອກທາງແມ່ຕູ້ໄວ້ເນາະ. ມື້ໃດຢາກພົບແລ້ວມີແຕ່ໂທບອກເຂົາ. ບາງເທື່ອ ບໍ່ໃຫ້ໄປໃສ ເນາະ ບາງເທື່ອແມ່ນີ້ພວກລູກໄປຫາຢູ່ສວນອ້ອຍ ບໍ່ເຫັນ ທາງ ຂອງແນວເຄີຍໄປເອົາຢູ່ສວນອ້ອຍ. ຄິດວ່າໄປ ແຕ່ກີ້ວ່າໄປສວນອ້ອຍ ໄປຖາມເຂົາເຈົ້າວ່າບໍ່ຢູ່ ວ່າລາວບໍ່ໄດ້ມາວ່າຊັ້ນ. ແຕ່ກີ້ນັ້ນແມ່ກໍໄປ ຄິດວ່າໄປສວນອ້ອຍ ແມ່ກໍວ່າຊິໄປ ແລ້ວໄປຄິດລູກວ່າ ແມ່ ຄັນປະເຄື່ອງປະຂອງນີ້ ເຂົາຊິບໍ່ມາໂຈມເອົາໄປກິນບໍ່? ໂດຍ. ວ່າຊັ້ນນະ ແລ້ວກໍຢູ່. ໄປກັບໃຜກໍກິນນີ້? ໄປກັບເຮືອນອັນ ໄປເບິ່ງຫັ້ນເດ້. ອໍ ເພິ່ນກໍໄປເບິ່ງຄືກັນບໍ່? ເພິ່ນພາໄປບໍ່ ຫຼືວ່າຈັ່ງໃດ? ພາເພິ່ນນັ້ນແຫຼະໄປ. ອໍ ຜູ້ນັ້ນບໍ່ເປັນນະ? ອໍ ລູກເພິ່ນຫັ້ນ. ໂດຍ ໂດຍ ພາໄປເບິ່ງເນາະ. ຄັນບໍ່ພາໄປເພິ່ນຢ້ານໝູ່ເວົ້າ ຍ້ອນຄວາມຊ່ວຍເຫຼືອ. ພາໄປ. ໂດຍ. ມື້ວານນີ້ໄປທາງໃດຊະແມ່ຕູ້? ວານນີ້ບໍ່ໄດ້ໄປທາງໃດວານ. ອໍ ນອນເບິດມື້ ພັກຜ່ອນເນາະ. ພັກຜ່ອນ. ວ່າແລ້ວ ຍັງວ່າໄປຫາຂຸດອັນກະປົງກະປູມາກິນເນາະ. ອ່ານວ່າຂອງກິນກໍຍັງມີແລ້ວ ມັນຍັງ ໂດຍ ກໍຍັງມີແລ້ວ. ຍັງຫຼາຍຢູ່ບໍ່? ໄຂ່ຄິວ ຍັງຫຼາຍຢູ່ ໄຂ່ກໍ ໂທໆ ເອົາຢາຍໃຫ້ເບິດ ຄືວ່າເບິດ 10 ປາຍໜ່ວຍ. ອໍ ຄົນລະຫຼັງຄາເຮືອນບໍ່? ບໍ່ໄດ້ທົ່ວແລ້ວ ໃຜມາແລ້ວແມ່ໃຫ້ ໃຜບໍ່ມາ ອໍ ແມ່ກໍບໍ່ໃຫ້. ຫຼັງຈາກພວກລູກເມືອ ເພິ່ນມາຫຼິ້ນນຳຫຼາຍຄົນຢູ່ບໍ່? ມາ. ເພິ່ນມາຈັ່ງໃດກໍສະແດງຄວາມຍິນດີນຳບໍ່? ມາກໍເວົ້າ ກໍເວົ້າ ດີແລ້ວ ເຂົາໄດ້ກິນນຳ ເຂົາວ່າ ຄືເຮືອນນີ້ກໍວ່າດີແລ້ວ ໄດ້ກິນນຳເຈົ້າ. ເພິ່ນມາ ເພິ່ນກໍເອົາປາມາຕ້ອນ. ໂດຍ. ເພິ່ນກໍເວົ້າ. ໂອ້ ພີ່ນ້ອງເອີຍເນາະ ກໍຄືມື້ນີ້ກະມາກະ ພໍດີວ່າມີທາງທີມງານມີວຽກມີງານນຳຢູ່ມື້ນີ້ພີ່ນ້ອງເນາະ. ແຕ່ວ່າທາງບໍ່ສາລີນີ້ບໍ່ມີພີ່ນ້ອງເອີຍເນາະ. ຖ້າວ່າສົມມຸດວ່າປຸກເຮືອນນີ້ໄດ້ບໍ່? ປຸກຢູ່ນີ້ ດິນໂຕນີ້ ຫວ່າງແມ່ຢູ່ໂຕນີ້ ໄດ້ບໍ່? ຄັນແມ່ຂໍນຳລູກ ບາງເທື່ອໄດ້. ຖ້າວ່າຄັນເຂົາບໍ່ໃຫ້ແລ້ວ ແມ່ເອົາດິນແມ່ໃຫ້ປ່ຽນໃຫ້ທາງໃຕ້ ເຂົາແທກເອົາສ່ຳຂອງເຂົາ. ບໍ່ ຄັນສົມມຸດວ່າໄປປຸກຢູ່ພຸ້ນໄດ້ບໍ່? ປຸກຢູ່ດິນນາແມ່ເອງເລີຍໄດ້ບໍ່? ປຸກຢູ່ນາຜູ້ຂ້າເອງບໍ່? ໄດ້ບໍ່? ກໍໄດ້ນີ້ເດ້ ໃນຫຼັກໄຜ່ນີ້. ບໍ່ໄດ້ໄກບໍ່? ໃນຫຼັກໄຜ່ ຫຼັກໄຜ່ ອໍ ຄຳແຮງຕ່ຳນີ້. ໂດຍ ໂດຍ ປຸກຫັ້ນກໍໄດ້ເນາະ. ໄດ້. ຜູ້ໃດໄດ້ເອົາເບິດໄຮ່ນາໜຶ່ງເລີຍເນາະ. ສົມມຸດຊະເນາະ ສົມມຸດ ມັນ ສົມມຸດວ່າຖ້າມີທາງ ໄດ້ກໍ ເດ້ ກໍເບິ່ງລູກໃນບ່ອນກົກກະທັນເຂົາດຸດອອກໄປຫັ້ນເດ້. ອໍ ຫັ້ນບໍ່? ແມ່ນດິນແມ່ໂລດ. ໂອ້ ນັ້ນກໍດີ. ໂດຍ ໂດຍ ບໍ່ໄດ້ມີບັນຫາຫຍັງເນາະ? ບໍ່ມີບັນຫາຫຍັງ. ປູກໄດ້ເນາະ? ປູກໄດ້ແລ້ວດິນແມ່ເດ້. ອັນນີ້ແມ່ນດິນລູກຊາຍເນາະ? ດິນລູກຊາຍເພິ່ນຊື້ ແມ່ບໍ່ອຳບໍ່ພາງ. ໂດຍ ຢ້ານເພິ່ນວ່າຢາກຄ້າຢາກຂາຍ. ໂດຍ ໂດຍ ອັນນີ້ລູກຊາຍກັບລູກສະໃພ້ເນາະ? ລູກຊາຍກັບລູກສະໃພ້ໂຕນີ້. ຫາກຄັນວ່າຊິຕັ້ງຢູ່ນີ້ ແມ່ຊິປ່ຽນເອົາ. ອໍ ໃຫ້ເອົາສ່ວນໃຕ້ ແທກໃຫ້. ຖ້າວ່າຕັ້ງພຸ້ນກໍໄດ້ ຕັ້ງພີ້ກໍໄດ້ບໍ່? ຕັ້ງພຸ້ນກໍໄດ້ ຕັ້ງພີ້ກໍໄດ້. ອໍ ຈັ່ງໃດກໍໄດ້ເນາະ. ຮຽກວ່າຄັນລູກຢາກໄດ້ ຄັນວ່າລູກບໍ່ໃຫ້ແມ່ຢູ່ນັ້ນກໍ ແມ່ເອົາຂີ້ດິນແມ່ໃຫ້ ສ່ວນທາງໃຕ້ແທກເອົາ ຂອງເຂົານາ 4 ໄຮ່. ໂດຍ ໂດຍ ຖາມໄວ້ ບໍ່ ແມ່ຕູ້ເອີຍ ເພື່ອມີທາງຜູ້ຫຼັກຜູ້ໃຫຍ່ເພິ່ນຢາກປຸກບ້ານສ້າງເຮືອນໃຫ້. ເຈົ້າ. ບໍ່ແນ່ເດ້ ບາງເທື່ອມາມື້ນີ້ອາດຈະມີຂ່າວດຸງຂ່າວດີມາກໍມີເນາະ. ສາທຸ. ຢາກໄດ້ຢູ່ບໍ່ເຮືອນໃໝ່? ໄດ້ຫັ້ນແຫຼະ ພໍໄດ້ນອນ ຢູ່ແນວນີ້ ຄ່ຳມາກໍໜາວ. ຢູ່ແນວນີ້ແລ້ວກໍຢູ່. ໂດຍ ຄ່ຳມາເຂົາເອີ້ນໄປຫຼິ້ນ ໂອ້ຍ ບໍ່ໄດ້ໄປແລ້ວ ໜາວ ນອນ. ໂດຍ ເປັນໄດ້ຊັ້ນແມ່ຕູ້ ເຂົ້ານ້ຳຊ້ຳປາ ມີພໍໜຶ່ງກິນຢູ່ບໍ່? ເຂົ້ານ້ຳຊ້ຳປານີ້ ໂດຍ ຢາກເບິດແລ້ວ ເຂົ້ານ້ຳຊ້ຳປານີ້. ຫຼາຍບໍ່? ຍັງບໍ່ຫຼາຍດອກ. ເດ້ ຍັງໄດ້ມາດອກເທື່ອໜຶ່ງ ຄັນບໍ່ມີແລ້ວກໍຈຳເປັນຫາຂໍນຳບ້ານອີກນະ. ເຂົ້າກໍຊິເບິດແລ້ວເນາະ. ໂຕ ພີ່ນ້ອງເອີຍເນາະ ຂອງແນວບໍ່ໄດ້ນາ. ເຂົາໄປຮັບຈ້າງກ່ຽວ ອັນນີ້ ອັນນີ້ບໍ່? ເຂົາໃຫ້ເຂົ້າສາມສອບ. ໂອ້ ສາມສອບເຂົ້າເປືອກ. ຢ່າມາສີເອົາ. ເຂົາໄປສີແລ້ວເຂົາເອົາມາໃຫ້. ອໍ ໂດຍ ໂດຍ ພີ່ນ້ອງເອີຍ ເຂົ້າສາມສອບເນາະ ຄືວ່າແລ້ວເຮົາກໍໄປກ່ຽວເຂົ້າຮັບຈ້າງເນາະ. ເດີ ພີ່ນ້ອງເອີຍເນາະ ເອົາ ພີ່ນ້ອງນະ ເພື່ອຖ້າມີທາງຜູ້ຫຼັກຜູ້ໃຫຍ່ຢາກຊື້ເຂົ້າຊື້ນ້ຳໃຫ້ເນາະ. ພີ່ນ້ອງເອີຍ ບາງເທື່ອຈັກວ່າໄດ້ມື້ນີ້ເລີຍບໍ່ຈັກເລີຍເນາະ. ເຈົ້າ ໄດ້ມື້ນີ້ກໍສາທຸແລ້ວລູກເອີຍ. ໂອ້ຍ ໄປຕື້ລາວລຸ້ນດີໆເນາະ ພີ່ນ້ອງ. ເປັນໄດແມ່ຕູ້ ນ້ຳແຊບຢູ່ບໍ່ ນ້ຳນີ້? ແຊບ. ເບິດຈັກຕຸກແລ້ວ? ຍັງຫຼາຍຢູ່ບໍ່? ຫາກໍເບິດຕຸກໜຶ່ງ. ກິນມື້ລະຈັກຕຸກ? ກິນນ້ຳຫຼາຍໆເດີ ຈະແຂງແຮງເດີ ກິນນ້ຳຫຼາຍໆ. ກໍບໍ່ຫຼາຍໄດ໋. ຫຶ? ຫາກແຂງແຮງຢູ່. ແຂງແຮງບໍ່? ແຂງແຮງຢູ່ ຫາກກິນນ້ຳນີ້ບໍ່ຫຼາຍ. ຄືເບິ່ງແຕ່ເອົາມານະເດ້ ຫາກໍເບິດຕຸກດຽວ. ຕັ້ງແຕ່ມື້ເອົາມາພຸ້ນຍັງຫາເບິດຕຸກດຽວ. ປາດເຕີ ພີ່ນ້ອງເອີຍເນາະ ເຮັດໄວ້ພຸ້ນເບິດບໍ່? ເບິດຢູ່ບໍ່? ລ້ຽນໄວ້. ແລ້ວກໍໄວ້ພຸ້ນໄດ້ພ້ອມອີກ. ປົກຍັງໄວ້ນະ? ປົກນ້ຳ ປົກ ປົງປາ ປົກອັນນັ້ນເດ້. ອໍ ເວລາເຮົາບໍ່ຢູ່ເຮົາປົກໄວ້ເນາະ. ບໍ່ຢູ່ເຮົາປົກໄວ້. ດີແລ້ວ ດີແລ້ວ ພີ່ນ້ອງເອີຍເນາະ. ແຄ່ເຮົາເພິ່ນບ້ານໃກ້ເຮືອນຄຽງເພິ່ນກໍເບິ່ງໃຫ້ຢູ່ດອກເນາະ. ບອກແຕ່ວ່າເບິ່ງໃຫ້ແດ່ເດີ. ໂດຍ ເຂົາເຈົ້າກໍເບິ່ງກາງເວັນ ກາງຄືນນະບໍ່ຮັບ ເຂົາເຈົ້າວ່າ. ເພາະວ່ານັ້ນມັນກາງຄືນແມ່ຕູ້ເພິ່ນກໍຢູ່ຢູ່ເນາະ. ກາງຄືນແລ້ວຢູ່ເອງ ຄ່ຳມາແລ້ວກໍນອນ. ເຂົາວ່າດັງໄຟແດ່ ຢາກໄປຫຼິ້ນນ້ຳບໍ່ ຢ້ານມັນລາມຂີ້ເຫຍື້ອມາໃໝ່. ໂດຍ ໃນພະຊິໄໝ່ຜູ້ເຈົ້າຕົວ. ໃຄດອກ ອັນຊາວບ້ານເພິ່ນກໍນອນເຮືອນໃກ້ ບ້ານໃກ້ເຮືອນຄຽງເພິ່ນຢູ່ໃກ້ໆຢູ່ເນາະ. ແມ່ນ ພີ່ນ້ອງເອີຍ ກະເພິ່ນກໍເປັນຫູເປັນຕາໃຫ້ຢູ່ດອກ. ແມ່ນ ໂຕ ມື້ນີ້ລູກກໍມາບໍ່ໄດ້ມີຫຍັງນະແມ່ຕູ້ເອີຍ ມື້ນີ້ມາຫຼິ້ນນຳໄດ້ຢູ່ບໍ່? ໄດ້ ໄດ້ ບໍ່ໄດ້ວ່າຫຍັງບໍ່? ຊິວ່າຫຍັງ? ອັນບ້າ ຍັງວ່າລູກມາບໍ່ມີຫຍັງໃຫ້ມື້ນີ້. ແຕ່ແມ່ກໍບໍ່ເຫັນມີພຽງໃຫ້ລູກ. ໂອ້ຍ ບໍ່ເປັນຫຍັງ ທ່ຽວເມື່ອຍໆ. ເລີຍ ຄິດວ່າແມ່ໄປຕະຫຼາດບໍ່ ວ່າເດີ ຕະກີ້ວ່າໄປຕະຫຼາດບໍ່? ກັບໄປຫາຂຸດກະປູ ລູກຄິດໄວ້ຕອນນັ້ນ ກັບວ່າບໍ່ເຫັນຕັດອ້ອຍແລ້ວຫາຂຸດກະປູບໍ່ວະ ເພາະວ່າໄດ້ຍິນຊາວບ້ານເພິ່ນວ່າ ບໍ່ແມ່ນບໍ່ເຫັນຢູ່ສວນອ້ອຍ ກໍໄປຂຸດກະປູ ຫາຢູ່ຫາກິນວ່າຊັ້ນ. ແຕ່ເກົ່າໄປຂຸດຢູ່ບໍ່? ໄປ. ໄດ້ຢູ່ບໍ່? ກໍບໍ່ໄດ້ແລ້ວ ກະປູກໍດີ ມັນເລິກ ມັນເລິກ ບາງ ເທື່ອກໍໄດ້ສາມໂຕ ສີ່ໂຕ ພໍໄດ້ມາຈີ່ປົ່ນ ພໍໄດ້ມາຈີ່ປົ່ນ. ອໍ ເກັບຜັກຫັ້ນແຫຼະລູກເອີຍ. ໂດຍ ໂດຍ ໄຂ່ນີ້ເຮັດຫຍັງກິນແມ່? ໄຂ່ຍັງບໍ່ໄດ້ກິນເດ້. ຍັງບໍ່ໄດ້ຈັກໜ່ວຍເລີຍ? ຍັງບໍ່ໄດ້ກິນຈັກໜ່ວຍ ແມ່ ແລ້ວມີແຕ່ເອົາແຈກຢາຍໃຫ້ເຂົາ ເຂົາມາ ແລ້ວເຂົາອັນ ໂອ້ ຄືບໍ່ທອດບໍ່ຕົ້ມກິນແດ່ແມ່ຕູ້? ຍັງກິນແນວອື່ນເດ້. ອໍ ກິນຫຍັງ? ປາປອງບໍ່? ກິນປາປອງກໍຍັງບໍ່ໄດ້ກິນ. ປາປອງຍັງກິນ ບໍ່ໄດ້ກິນອີກ? ກິນປາທູ ເພິ່ນເອົາມາໃຫ້ຫັ້ນເດ້. ອໍ ຊີ້ນໝູເຮັດຈັ່ງໃດກໍຊີ້ນໝູ? ຊີ້ນໝູຫັ້ນ. ຊີ້ນໝູຕາກແດດບໍ່? ຕາກແດດ. ຕາກແດດໄວ້ບໍ່? ຕາກແດດໄວ້ຫັ້ນ ຈັກວ່າລົມປິວໄປເບິດແລ້ວກໍບໍ່ຈັກ. ເຮີ້ຍ ຄືບໍ່ເຫັນ? ມັນບໍ່ເຫັນແລ້ວກໍ ບໍ່ແມ່ນແລ້ວ ເກັບໄວ້ຢູ່ກະຕ່າຫັ້ນໂຕນັ້ນ. ອໍ ໄກ່ນີ້ກໍຢາຍຫັ້ນແລ້ວ. ອໍ ໃຫ້ເພິ່ນກິນນຳເນາະ. ໃຫ້ເພິ່ນກິນນຳ. ຕົ້ມ ແມ່ ຕົ້ມ ຍັງບໍ່ທັນໄດ້ກິນ. ຕົ້ມແລ້ວກໍຂົ້ວ ຂົ້ວກິນແມ່ຕູ້ເອີຍ. ຂົ້ວໄຂ່ກິນ. ເບິ່ງເບິດ ເບິດຢາຍ ເບິດຫຼາຍ. ກໍຕົ້ມໃສ່ມາມ່າຫັ້ນແຫຼະ. ຜູ້ລາງຄົນວ່າ ອັນນັ້ນ ຢ່າແລ້ວໂຕວ່າ ກິນນຳກັນ. ອໍ ຍັງກໍດີ ກິນຜູ້ດຽວກໍ ໝູເຫັນ ໂດຍ ເຕັມຫູເຕັມຕາ ສ່ອງບໍ່ເຫັນທາງໃນ. ໂດຍ ແລ້ວປັນກັນກິນເດ້. ກໍຍັງຫຼາຍຢູ່ລູກເອີຍ. ໂດຍ ໂດຍ ນີ້ ຍັງຫຼາຍໜ່ວຍຢູ່ເນາະ. ເບິດ ສອງ ສີ່ ຫົກ ແປດ 10 12 ໜ່ວຍເບິດ. ໄດ້ແຈກຢາຍນີ້ ເດືອນນີ້ແລ້ວແມ່ກໍເອົາໄວ້. ໂດຍ ກິນນຳແດ່ເນາະ. ກິນນຳ. ຕົ້ມກິນນຳ. ມື້ໃດຢາກ ແລ້ວກໍແມ່ກິນ. ຫາກໄດ້ກິນອັນໜຶ່ງ ແລ້ວກໍປະອັນໜຶ່ງ. ອັນນີ້ຄັນເປັນວຽກເປັນງານມາ ແລ້ວກໍເອົາອັນນີ້ແຫຼະ. ໂດຍ ຄືວ່າເນາະ ເຮົາກໍກິນເຂົ້າມື້ລະຈັກຄາບ ລູກຖາມແດ່? ລາງເທື່ອນີ້ສອງຄາບ. ສອງຄາບ ບໍ່ຢາກ ມັນງ່າຍບໍ່? ຈອກໆ ບໍ່ຢາກ. ແຕ່ເກົ່າກິນເຂົ້າມື້ລະສອງຄາບບໍ່? ເຄີຍກິນ ບາງມື້ກໍກິນສາມບໍ່? ລາງມື້ກໍຄັນມັນຢາກ ກິນສາມ. ມື້ໃດບໍ່ຢາກກິນສອງຄາບ. ສອງຄາບ. ຄາບເຊົ້າຄາບແລງ ແລ້ວກໍພໍ. ພໍ ຄາບທ່ຽງນີ້ບໍ່ໄດ້ກິນ. ຄາບທ່ຽງນີ້ລາງເທື່ອໜີໄປຫັ້ນໄປນີ້ ບໍ່ໄດ້ກິນຊ້ຳ. ບໍ່ໄດ້ກິນ. ມາແລ້ວກໍແລ້ວຢູ່. ລາງເທື່ອເຂົາ ລາງເທື່ອເຂົາກິນ ຄັນກິນເຂົ້າທ່ຽງແລ້ວ ຕອນແລງເຂົາບໍ່ກິນ. ເອົາແຫຼະເນາະ ແລ້ວກໍແລ້ວ ເບິ່ງກິນຕອນເຊົ້າ ຕອນເຊົ້າໃໝ່ເລີຍບັດນີ້. ເຊົ້າໃໝ່. ເອົາໄວ້ ເອົາໄວ້ ແມ່ຕູ້ເອີຍ. ອັນນີ້ກໍບໍ່ແມ່ນເວົ້າດອກ ດ້ວຍແຕ່ກິນຜູ້ດຽວນີ້ນັ້ນກໍ ເດືອນໜຶ່ງກໍບໍ່ເບິດ. ໄຂ່ນີ້ ນີ້ກະກິນມື້ລະ ຢ່າງໜ້ອຍກະກິນມື້ລະໜ່ວຍ ລະໜ່ວຍ ລະໜ່ວຍໄປຫັ້ນແຫຼະ. ມື້ລະໜ່ວຍ ເດືອນໜຶ່ງກໍບໍ່ເບິດ. ຢ່າງບໍ່ໄດ້ກໍກິນມື້ລະໜ່ວຍ. ແຕ່ວ່າຢາກກິນໄດ້ຫຼາຍກໍດີຄືກັນໄດ໋ ໄຂ່ນີ້ ມີໂປຣຕີນສູງໄດ໋. ແມ່ນຢູ່. ຫາກກຳນົດມັນກິນໄດ້ແຕ່ ສົມມຸດວ່າມື້ລະໜ່ວຍ ໝົດເທົ່ານັ້ນ. ໂດຍ ປະມານນັ້ນເນາະ ວ່າກິນໄດ້ເນາະ. ລາງເທື່ອພັດ ຄືເຂົ້າຕົ້ມເຂົ້າໜົມລູກເອົາມານີ້ ກິນເຂົ້າຕົ້ມເຂົ້າໜົມແລ້ວໄປອີກ. ໂດຍ ກໍບໍ່ໄດ້ກິນອີກໄຂ່. ບໍ່ໄດ້ກິນອີກ ປອງປາ ປອງປາເດ້ ເຈົ້າກິນແລ້ວເຂົ້າ ຍັງ ບໍ່ໄດ້ກິນແລ້ວບັດນີ້ຕິ. ຍັງບໍ່ທັນໄດ້ກິນ. ໂດຍ ເພາະວ່າແນວມັນບໍ່ບູດບໍ່ເນົ່າ ປະໄວ້. ໂດຍ ບໍ່ໄດ້ບູດເນົ່າແລ້ວກິນກ່ອນ. ໂດຍ ໂດຍ ພີ່ນ້ອງເອີຍເນາະ ພາສາພີ່ນ້ອງເນາະ ເວລາກະຍືດຍາວພໍສົມຄວນແລ້ວພີ່ນ້ອງເນາະ ມີແຕ່ວ່າຖ້າທາງບ່າວຈິດເນາະ ບ່າວແຊນເນາະ ເຂົ້າມາສຳພາດຖາມໄຖ່ເບິ່ງເນາະ ຫຼືວ່າຫາທາງແມ່ຕູ້ພີ່ນ້ອງເນາະ ອາດຊິມີຂ່າວດີບໍ່ຈັກແຫຼະພີ່ນ້ອງເອີຍເນາະ ກະລໍລຸ້ນນຳກັນພີ່ນ້ອງເອີຍ ມື້ນີ້ພີ່ນ້ອງເອີຍເນາະ ເອົາ ສະບາຍດີເດີແມ່ຕູ້ເດີເນາະ ສະບາຍດີພີ່ນ້ອງເອີຍເນາະ ໄປພີ່ນ້ອງເອີຍເນາະ ທາງບ່າວສາລີກໍຊິໄດ້ຂໍຈົບຄລິບຊະກ່ອນພີ່ນ້ອງເນາະ ຜິດພາດຈັ່ງໃດກໍຂໍໂທດຂໍອະໄພເດີພີ່ນ້ອງເດີເນາະ ຄຳວ່າຄຳຈາໃດທາງບ່າວສາລີເນາະ ບໍ່ມ່ວນນອນຫູເນາະ ຂໍໂທດຂໍອະໄພນຳພີ່ນ້ອງ ລຳລາໄປກ່ອນເນາະ. ເອົາ ພີ່ນ້ອງເນາະ ກ່ອນອື່ນເນາະ ກະທ່ານໃດເນາະ ຖ້າວ່າຢາກຊົດຢາກຊ່ອຍເນາະ ເພີ່ມເຕີມເນາະ ພີ່ນ້ອງເນາະ ເລື່ອງເຮືອນເລື່ອງຊານຂອງທາງແມ່ຕູ້ພີ່ນ້ອງເນາະ ກະທາງບ່າວສາລີກະຍິນດີເດີພີ່ນ້ອງເດີເນາະ ຍິນດີເນາະ ເປັນສະພານບຸນໃຫ້ເດີພີ່ນ້ອງເດີເນາະ ເລື່ອງ ສົມທົບເນາະ. ຄືຕອນນີ້ກໍທາງທີມງານເນາະ ມີງົບແລ້ວພີ່ນ້ອງເນາະ ທາງບ່າວແສນເນາະ ທາງບ່າວຈິດພີ່ນ້ອງເນາະ ກໍທາງບ່າວສາລີເນາະ ບ່າວຕ້າ ບ່າວຫວຽດ ບ່າວຄຳນີ້ຍັງທັນໄດ້ມີພີ່ນ້ອງເນາະ. ຖ້າວ່າທ່ານໃດເນາະ ຢາກຈະຊ່ອຍເນາະ ກໍຍິນດີພີ່ນ້ອງເອີຍເນາະ ເຂົ້າທາງໃດກໍໄດ້ພີ່ນ້ອງເນາະ ທີ່ມາຊ່ວຍເຫຼືອທາງແມ່ຕູ້ຄູນພີ່ນ້ອງເອີຍເນາະ. ເອົາ ລ່ຳລາໄປກ່ອນເນາະ ຝາກກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ສຳບາຍດີພີ່ນ້ອງເອີຍ.